ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງປ້ອງປາຍ ເບິດສູ່ຜູ້ສູ່ຄົນເນາະ ທັງຝັ່ງລາວຝັ່ງໄທໃສກໍແລ້ວແຕ່. ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວສອນໄຊ Channel ອີກແລ້ວພີ່ນ້ອງເອີຍ. ກ່ອນອື່ນເບິດກໍຝາກກົດໄລກົດແຊກົດຕິດຕາມໃຫ້ເດີພີ່ນ້ອງເອີຍ ແລະກໍຂອບອົກຂອບໃຈເນາະ ຜູ້ທີ່ເຂົ້າມາກົດໄລກົດແຊກົດຕິດຕາມໃຫ້ບ່າວສອນໄຊ ຂອບອົກຂອບໃຈ ຂອບບຸນຂອບຄຸນເດີພີ່ນ້ອງ ບໍ່ວ່າຈະເປັນທາງຝັ່ງລາວຝັ່ງໄທໃສກໍແລ້ວແຕ່. ມື້ນີ້ບ່າວສອນໄຊກໍໄດ້ມີໂອກາດລົງມາປາກເຊເນາະ ມາແວ່ປາກເຊພີ່ນ້ອງ ກໍເລີຍມາຫຼິ້ນນຳພະອາຈານເພິ່ນເນາະ ແວ່ວັດພະອາຈານເພິ່ນ ກໍເລີຍຊິຖ່າຍວັດວາອາຮາມໃຫ້ພີ່ໃຫ້ນ້ອງເບິດສູ່ຜູ້ສູ່ຄົນໄດ້ເບິ່ງໄດ້ຊົມ ເພາະວ່າວັດວາອາຮາມເພິ່ນກະສວຍສົດງົດງາມເນາະພີ່ນ້ອງເນາະ ແບບວ່າເໝາະສົມຫັ້ນນະ. ມີຕົ້ນໄມ້ຕົ້ນຕອກ ແລ້ວກໍມີຫີນມີຫຍັງເນາະ ແບບວ່າອຸດົມສົມບູນ ເລີຍຊິຖ່າຍໃຫ້ FC ພີ່ນ້ອງເບິດສູ່ຜູ້ສູ່ຄົນໄດ້ເບິ່ງໄດ້ຊົມເນາະ. ເພື່ອບໍ່ເປັນການຊັກຊ້າເສຍເວລາ ກໍໄປເບິ່ງໄປຊົມຄລິບພ້ອມກັນເລີຍພີ່ນ້ອງເອີຍເນາະ. ວັດວາເພິ່ນກໍ ໂອ້ ພີ່ນ້ອງເອີຍ ມີຕົ້ນໄມ້ຕົ້ນຕອກເນາະ ນີ້ ກຸຕິກຸດຕ່າງເພິ່ນກໍໃຫຍ່ໂຕ ມີກຸຕິເຮັດໃໝ່ເນາະພີ່ນ້ອງ ກຸຕິເຮັດໃໝ່. ນີ້ກໍຊິເປັນແບບກຸຕິເພິ່ນເຮັດໃໝ່ ບໍ່ທັນໄດ້ສະຫຼອງຊັ້ນໃດ໋ນີ້. ແບບຊົງກໍຄືສອງຊັ້ນເນາະພີ່ນ້ອງ ເຮັດສອງຊັ້ນ ຈົບງາມສະອາດງາມຕາ. ກໍເລີຍເຫັນພາບບັນຍາກາດມັນງົດງາມຫຼາຍ ກໍເລີຍຢາກຖ່າຍໃຫ້ FC ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ຄັກອີ່ຫຼີ. ດຽວຊິພາຍ່າງເລາະພຸ້ນເນາະ ເພາະວ່າອັນນີ້ກໍຊິເປັນສາລາເນາະ ສາລານ້ອຍ. ຄັນຮ້ອນແຮງມາຢູ່ນີ້ກໍໄດ້ພີ່ນ້ອງ. ມີແຕ່ບ່ອນຢູ່ບ່ອນເຊົາທີ່ວ່າເໝາະສົມເນາະ ວັດເພິ່ນລົມເຢັນດີພີ່ນ້ອງ ຕົ້ນໄມ້ຕົ້ນຕອກນີ້. ອັນນີ້ກໍຊິເປັນຕົ້ນຄູນເນາະ ເປັນກົກຄູນ ຢູ່ຂ້າງກຸຕິ ເພິ່ນເຮັດໃໝ່ລະ. ມາຢູ່ນີ້ກໍສະຫງົບດີພີ່ນ້ອງ ສະຫງົບດີເນາະ. ຖ່າຍວິວໃຫ້ເບິ່ງ ເຫັນແລ້ວອົດຖ່າຍຮູບ ຖ່າຍພາບໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມບໍ່ໄດ້ເນາະພີ່ນ້ອງເນາະ. ງາມຫຼາຍວັດເພິ່ນ. ດຽວຊິພາມາເບິ່ງທາງນີ້ກ່ອນ ມີໜອງສະນ້ອຍເດີພີ່ນ້ອງ. ຍ່າງໄປເບິ່ງພ້ອມກັນເລີຍເນາະ. ໂອ້ ເຂົ້າມາປຸບແລ້ວກໍເຫັນວັດເພິ່ນ ເພາະວ່າເປັນຄັ້ງແລກທີ່ວ່າເຂົ້າມາເນາະ ເປັນຄັ້ງແລກເນາະ. ມີສະນີ້ເນາະ ສະນ້ອຍ ສະມີດອກບົວ ປູກບົວໄວ້ ມີບົວເຊີຍເນາະ. ເບິ່ງແຖວແຄມໆວັດໄປກ່ອນເນາະພີ່ນ້ອງ ດຽວຊິພາໄປເບິ່ງໄປຊົມເດີ່ນວັດອີກ ໜອງສະ. ໄປເບິ່ງພີ້ບາດ ເດີ່ນວັດ. ອັນນີ້ກໍຊິເປັນດິນວັດຫັ້ນແຫຼະພີ່ນ້ອງ ເພາະວ່າໜອງສະວັດ. ນີ້ທຸກຄົນນະ ກົກໄມ້ກົກຕອກຮົ່ມເງົາ. ອັນນີ້ກໍຊິເປັນຫ້ອງນ້ຳເກົ່າເນາະ ເພິ່ນຄືຊິບໍ່ໄດ້ໃຊ້ແຫຼະ ເພິ່ນມີຫຼາຍຢູ່ຫ້ອງນ້ຳເນາະ. ຫ້ອງນ້ຳຢູ່ກຸຕິໃໝ່ນີ້ກໍມີ ຫຼັງນີ້ກໍມີພີ່ນ້ອງ ກຸຕິນີ້ ອັນນັ້ນຫ້ອງນ້ຳເພິ່ນເນາະ. ເປັນຫີນພີ່ນ້ອງ ວັດເນາະ ເປັນຫີນ ແຕ່ວ່າບັນຍາກາດດີຫຼາຍ ບັນຍາກາດ. ໄປເບິ່ງໄປຊົມ ອ້າຍຈົວເພິ່ນກຳລັງເຮັດກິດຈະວັດພີ່ນ້ອງ ກິດຈະວັດ ຫຼືວ່າຖາງປ່າ ເພິ່ນກະອະນາໄມເດີ່ນວັດຢູ່ເນາະ. ວັດອັນນີ້ຄືເປັນວັດໂນນຈຳປາເນາະ ເພາະວ່າເປັນຫີນເປັນຫຍັງແດ່. ເຈ້ນ້ອຍເພິ່ນກຳລັງຖາງອະນາໄມເນາະ ອະນາໄມເດີ່ນວັດ. ນີ້ທຸກຄົນ ອ້າຍຈົວອ້າຍເນນເພິ່ນອະນາໄມເດີ່ນວັດ ເຮັດກິດຈະວັດເນາະ. ເຈ້ນ້ອຍກໍບໍ່ຫຼາຍພີ່ນ້ອງ ສີ່ຫ້າອົງເນາະ. ວັດເພິ່ນກໍ ໂອ້ ສະອາດ ຈົບງາມ ເປັນກ້ອນຫີນເນາະ ເປັນພະລານຫີນກໍວ່າໄດ້. ອ້າຍຈົວນ້ອຍເພິ່ນກຳລັງອະນາໄມພີ່ນ້ອງເອີຍ. ບ່າວສອນໄຊກໍເລີຍມາຖ່າຍບັນຍາກາດໃຫ້ເບິ່ງ. ວັດວາເພິ່ນກໍກວ້າງເດ້ພີ່ນ້ອງ ແມ່ນເບິດ ພະໃຫຍ່ເນາະ. ດຽວຊິຍ່າງໄປທາງນັ້ນກ່ອນພີ່ນ້ອງ. ໂອ້ ວັດເພິ່ນວິວຄັກຫຼາຍ ເບິ່ງຊົມພ້ອມກັນເລີຍ. ບໍ່ເຄີຍເຂົ້າມາເນາະ ເຂົ້າມາຄັ້ງແລກ. ພຸ້ນແຫຼະເຂດວັດເພິ່ນເນາະ ຮົ້ວໄປຮອດພຸ້ນ. ໜອງສານີ້ກໍເປັນໜອງສາວັດ ຕົວຖ່າຍຫວ່າງກີ້. ຖ່າຍໃຫ້ເບິ່ງເນາະ ເປັນເດີ່ນວັດເດີ່ນວານີ້ກໍມີຫຍ້າ ບ່ອນບໍ່ມີຫີນນີ້ມີຫຍ້າຂຽວຍາມນີ້ເນາະ ຫຍ້າຂຽວກະຈີຂຶ້ນມາລະ. ນີ້ເປັນກ້ອນຫີນ ເປັນພະລານຫີນກໍວ່າໄດ້ເນາະ ເອີ້ນວ່າພະລານຫີນ. ບັນຍາກາດວັດເພິ່ນນີ້ກະງຽບດີພີ່ນ້ອງເນາະ ງຽບສະຫງັດດີ. ຕິດກັບໝູ່ບ້ານ ຢູ່ຊານເມືອງນີ້ລະ ຢູ່ຊານເມືອງ. ພີ່ນ້ອງມາເບິ່ງມາຊົມພ້ອມກັນເນາະ. ເອີ້ນວ່າວັດໂນນຈຳປາເນາະພີ່ນ້ອງ. ເບິ່ງໃຫ້ຊົມກັນ. ຕອນນີ້ກໍຄ່ອຍຄ່ຳລົງແລງລະ ບັນຍາກາດກໍກຳລັງດີ ບໍ່ຮ້ອນບໍ່ອ້າວ. ຖ່າຍເບິ່ງພີ່ນ້ອງ ເດີ່ນວັດເພິ່ນ ຄັກຫຼາຍ ຄັກຫຼາຍ. ເປັນກົກຈຳປາເນາະ ກົກຈຳປາ ດອກຈຳປາຂາວໆ. ກໍຊິມີຫຍ້າບ່ອນໃດບໍ່ມີຫີນເນາະ ມີຫຍ້າປົ່ງຂຽວ. ກະວັດນີ້ກໍສະອາດດີເນາະພີ່ນ້ອງ ເປັນວັດທີ່ວ່າມີພະລານຫີນ ດອກຈຳປານີ້ ໄດ້ເບິ່ງໄດ້ຊົມກັນພີ່ນ້ອງເອີຍ. ນີ້ ເຂົ້າມາເຫັນຄັ້ງແລກ ໂອ້ ຄັກຫຼາຍພີ່ນ້ອງ ຈົບງາມເນາະ. ວັດວາເພິ່ນກໍສ້າງສາພັດທະນາ ແລ້ວກໍເປັນວັດທີ່ສະອາດດີ ເພາະວ່າມັນເປັນພະລານຫີນເນາະ ຫຍ້າບໍ່ເກີດ ແລ້ວກໍບໍ່ເປື້ອນອີກເນາະ ມີແຕ່ວ່າຄ້າຍໆຄືເທຄອນກຣີດເລີຍ. ຊົມພາບບັນຍາກາດໄປພ້ອມໆກັນເນາະ. ນີ້ກໍຊິເປັນພະພຸດທະຮູບເນາະ ພຸດທະຮູບຢືນ ຢືນແດ່ນັ່ງແດ່ພີ່ນ້ອງ. ພຸດທະຮູບ ເຈົ້ານ້ອຍເພິ່ນກຳລັງຈູດສຸມຂີ້ເຫຍື້ອອະນາໄມເນາະ ຄວັນກຸ້ມຢູ່ພີ່ນ້ອງ. ພຸດທະຮູບ ນີ້ກໍຊິເປັນບ່ອນສົງນ້ຳພະພຸດທະຮູບ ຕາມເບິ່ງພີ່ນ້ອງ ເປັນຫໍທີ່ວ່າປີໃໝ່ແລ້ວເອົາພະພຸດທະຮູບລົງນີ້ລະໃຫ້ອອກຕົນຍາດໂຍມມາສົງ ຕາມເບິ່ງນີ້ເນາະ ເບິ່ງເພິ່ນປະດັບປະດາ ຫຼືວ່າມານັ່ງຫຼິ້ນນັ່ງເຊົາເມື່ອຍນີ້ກໍໄດ້ເນາະ. ບັນຍາກາດ ນ້ອງເອີຍ ໂອ້ ເຈົ້ານ້ອຍອະນາໄມເດີ່ນວັດກຸ້ມ. ມານີ້ກໍຊິເປັນພະພຸດທະຮູບອີກພີ່ນ້ອງ ມີພຸດທະຮູບອີກເນາະ ນັ່ງແລ້ວກໍຢືນ. ນີ້ຊິເປັນຫໍແຈກເພິ່ນເດີພີ່ນ້ອງ ຫໍແຈກເນາະ ຫໍແຈກເພິ່ນກໍໃຫຍ່ໂຕມະໂຫລານດີນະ ຖືວ່າບັນຈຸອອກຕົນຍາດໂຍມພຸດທະບໍລິສັດ ຍາມມີກິດພິທີທາງສາສະໜາກໍວ່າໄດ້ເນາະ ຍາມມີພິທີທາງສາສະໜາ ບັນຈຸອອກຕົນຍາດໂຍມກໍ ໂອ້ ໄດ້ຫຼາຍເລີຍເນາະ ຫຼາຍເຕີບເນາະ. ເປັນວັດທີ່ສະອາດນີ້ເນາະ ເປັນຫີນເບິດນີ້ ແບບເທອັດຕະໂນມັດເລີຍນະ ຄອນກຣີດ. ອັນໃຫຍ່ໆນີ້ກະຈະມີພະພຸດທະຮູບນອນຢູ່ ພຸດທະຮູບປາງນອນເນາະ. ນີ້ກະຊິເປັນເຈດີຂອງພະອາຈານແຕ່ກ່ອນໆເນາະ ພະອາຈານເຈົ້າອາວາດເພິ່ນຕະກີ້ ກົງກ່ອນໆ ໃຫຍ່ດີເພິ່ນເຮັດ ໃຫຍ່ໂຕມະໂຫລານດີ. ທຸກຄົນມາເບິ່ງມາຊົມນຳກັນເດີ ຜູ້ໃດເຂົ້າມາເບິ່ງມາຊົມແລ້ວກະພິມສາທຸເນາະ ອະນຸໂມທະນາ ເປັນ ທີ່ໄດ້ເບິ່ງໄດ້ຊົມຄລິບນຳກັນພີ່ນ້ອງ. ເປັນຄັ້ງແລກເດ້ ບ່າວສອນໄຊກໍ ທີ່ວ່າໄດ້ມາເຫັນວັດເພິ່ນ ກໍເລີຍຖ່າຍເບິ່ງນີ້ ເດີ່ນວັດ ຖ່າຍມາແຕ່ພຸ້ນ ວິວຄັກອີ່ຫຼີພີ່ນ້ອງ ເຢັນເນາະ. ຄ່ອຍຄ່ຳຍາມແລງມາກະລົມວອຍໆຢູ່ ຄັກໆໆ ວັດເພິ່ນ ຈົບງາມພີ່ນ້ອງເອີຍ. ການສ້າງສາພັດທະນາກະບໍ່ໄດ້ຢຸດເນາະ ເພິ່ນຍັງເຮັດເລື້ອຍໆຢູ່ພີ່ນ້ອງ. ເປັນສາລາ ເປັນສາລາຫຼັງໃຫຍ່ ບັນຈຸອອກຕົນຍາດໂຍມນີ້ລະ ພີ່ນ້ອງເອີຍ. ທາງເຂົ້າວັດເຂົ້າວາເພິ່ນກໍຈົບງາມ ຈົບງາມ ແຕ່ວ່ານີ້ໃຫຍ່ໂຕມະໂຫລານພີ່ນ້ອງ. ຖ່າຍເບິ່ງ ຄັກໆໆ ນີ້ເປັນຫີນເພິ່ນເທ. ຄັກດີພີ່ນ້ອງ ບັນຍາກາດປະຕູໂຂງເພິ່ນ ປະຕູໂຂງທາງເຂົ້າວັດ ໂອ້ ຈົບງາມເນາະ ພີ່ນ້ອງເອີຍ ຈົບງາມຄັກອີ່ຫຼີ. ທາງເຂົ້າວັດເພິ່ນເປັນເດີ່ນເນາະ ທາງເຂົ້າກໍສະອາດ ບໍ່ໄດ້ເປິໄດ້ເປື້ອນພີ່ນ້ອງ. ໄດ້ມີໂອກາດກໍເລີຍເຂົ້າມາ ເບິ່ງທາງນັ້ນເນາະ ນີ້ເປັນທາງເຂົ້າວັດເພິ່ນເລີຍເນາະ ເອົາຕົນຍາດໂຍມມາທາງນີ້ ເຂົ້າມາສ້າງນ້ຳ ເຮັດບຸນເຮັດທານ. ໂອ້ ຄັກຫຼາຍ ຄັກຫຼາຍ ວັດເພິ່ນເນາະ. ບ່າວສອນໄຊເຂົ້າມາຄັ້ງແລກ ເຫັນແລ້ວກໍອົດບໍ່ໄຫວເນາະ ທີ່ວ່າຢາກຖ່າຍໃຫ້ FC ທັງຝັ່ງລາວຝັ່ງໄທ ຫຼືວ່າຢູ່ຕ່າງປະເທດ ຢູ່ສະຫະລັດ ຢູ່ໃສກໍແລ້ວແຕ່ພີ່ນ້ອງ ຍິນດີເບິດສູ່ຜູ້ສູ່ຄົນເນາະ. ເຂົ້າມາເບິ່ງເຂົ້າມາຊົມເດີພີ່ນ້ອງ ຄອມເມັນເຂົ້າມາໄດ້. ຄັກອີ່ຫຼີຫຼໍເນາະ. ງາມອີ່ຫຼີພີ່ນ້ອງ. ຜູ້ໃດກໍວັດເພິ່ນກໍກວ້າງເນາະ ໂອ້ຍ ປູພີ່ນ້ອງ ຢູ່ກາຍທາດແລ້ວເນາະ. ເປັນວັດປ່າເດີນີ້ ປ່າໄມ້ຫຼາຍຢູ່ເດ້ ຢູ່ແຄມວັດ. ກຸຕິຫຼັງໃໝ່ເພິ່ນຕ້ອງອ່ອງຢູ່ງາມເນາະ. ເປັນກຸຕິສອງຊັ້ນພີ່ນ້ອງ ເປັນກຸຕິສອງຊັ້ນ ແລ້ວກະເອົາໄວ້ ເອົາເຄື່ອງໄວ້ຢູ່ລຸ່ມກໍໄດ້ເນາະ. ຄັກໆໆ ພີ່ນ້ອງ ບັນຍາກາດເດີ່ນວັດເພິ່ນ ບໍ່ເປິບໍ່ເປື້ອນເນາະ ເປັນພະລານຫີນພີ່ນ້ອງ. ຫຍ້າກໍບໍ່ສູ້ເກີດປານໃດ ເກີດແຕ່ວ່າບໍ່ມີຫີນ. ຈົບງາມອີ່ຫຼີຫຼໍ ຄົນເດີ. ເຈົ້ານ້ອຍເພິ່ນກໍອະນາໄມ ອະນາໄມເດີ່ນວັດເດີ່ນວາ. ນີ້ເປັນລາຍຊື່ສັດທາຜູ້ທີ່ເປັນຫຼັກເນາະ ສ້າງກຸຕິກຸຕາງ ເພິ່ນກໍເຮັດຈັ່ງຊີ້ໄວ້ ເປັນກຸຕິ ນີ້ ກຸຕິຫຼັງໃໝ່ ນ້ອຍເອີຍ. ຄັກອີ່ຫຼີ ຫຼໍເດີພີ່ນ້ອງ ຖ່າຍໃຫ້ເບິ່ງເນາະ. ສະອາດງາມຕາພີ່ນ້ອງເອີຍ ຄັກອີ່ຫຼີກຸຕິເພິ່ນ. ກຸຕິກຳລັງສ້າງໃໝ່ໆ ບໍ່ທັນສະຫຼອງເທື່ອໃດ ກຳລັງສ້າງໃໝ່ໆ ພີ່ນ້ອງ ບໍ່ທັນໄດ້ສະຫຼອງ. ຈົບງາມຢູ່ດອກເນາະ ກຸຕິ. ເອົາ ບ່າວສອນໄຊຖ່າຍມາກະພໍສົມຄວນແລ້ວພີ່ນ້ອງ ກະຊິຂໍຈົບຄລິບໄວ້ສ່ຳນີ້ເນາະ. ຝາກກົດໄລກົດແຊກົດຕິດຕາມໃຫ້ແດ່ເດີພີ່ນ້ອງເນາະ. ສະບາຍດີ ແລະ ສະຫວັດດີເບິດສູ່ຜູ້ສູ່ຄົນເດີ.